ມາຫາລູກ. ກັກໂຕຢູ່ບ້ານຕ້ານໂຄວິດ ແຕ່ຕ້ອງມາຕິດໜີ້ໂຄລາ ບອກໃຫ້ຢູ່ບ້ານ ແຕ່ຄ່ານ້ຳຄ່າໄຟພັດບໍ່ຫຼຸດໃຫ້. ກະຊ່ວຍໆກັນໄປກ່ອນ ຢູ່ບ້ານຢຸດເຊື້ອ ກິນເກືອເພື່ອຊາດ ຢ່າງໜ້ອຍເຮົາກໍມີປີ້ງໝາຮ້ານລຸງຈັນກິນທຸກມື້ ໄສ້ອົ່ວເລືອດລາວແຊບອີ່ຫຼີ. ຫົວໜ້າ ມີຂ່າວກ່ຽວກັບໂຄວິດ ກິນປີ້ງໝາກັບ ໂຄວິດຕິ? ມາກູເບິ່ງລຸງມັນເປັນຈັ່ງໃດ ຟັງນຳກັນເດີສູ ຜົນງານຂອງນ້ອງຕີນາມື້ນີ້. ສາທາລະນະລັດ ບໍ່ອ່ານກໍໄດ້ເນາະສູ ເຂົ້າເລື່ອງເລີຍ. ວັນທີ 5 ພຶດສະພາ ມີຜູ້ຕິດເຊື້ອເພີ່ມຂຶ້ນ 46 ຄົນ. ນະຄອນຫຼວງນີ້ມີ 19 ຄົນເດີສູ ບໍ່ແກ້ວນີ້ມີ 15 ຄົນ ນະຄອນຫຼວງຄືຫຼາຍຄົນ ສະຫວັນນະເຂດນີ້ມີອີກຫົກຄົນ ສະຫວັນກໍມີ ຈຳປາສັກອີກຫົກຄົນ ແລະທີ່ຂ່າວຮ້າຍທີ່ສຸດກໍຄື ລັດຖະບານໄດ້ສັ່ງລັອກດາວອີກ 15 ມື້ ຍ້ອນຄົນຄົນດຽວ ຍ້ອນອີຕີນາຄົນດຽວ ເຮັດໃຫ້ຄົນທີ່ກູນຳຈີບມາເປັນປີໆ ຕອນນີ້ເຂົາຍອມໃຈອ່ອນໃຫ້ກູແລ້ວ ແຕ່ກູກໍໄປຫາບໍ່ໄດ້ ຍ້ອນວ່າລັອກດາວ ຍ້ອນວ່າອີຕີນາ. ກູເຫຼືອໃຈ ກູຕາມຈີບຕາມງໍ້ເຂົາມາເປັນປີໆ ໂອນເງິນໃຫ້ເຂົາໝົດຕັ້ງຫຼາຍແສນ ແຕ່ແຂນກູຍັງບໍ່ໄດ້ບາຍ ຈົນຕອນນີ້ກູບໍ່ມີຫຍັງເຫຼືອເລີຍ ວຽກກໍບໍ່ໄດ້ເຮັດ ງານກໍບໍ່ໄດ້ສ້າງ ຕອນນີ້ກູເຫຼືອແຕ່ມອຍກັບຮອຍຍິ້ມ. ກູເຫຼືອໃຈ ຖ້າໄດ້ກັກໂຕຢູ່ບ້ານຊື່ໆລ້າໆກໍຍັງດີ ແຕ່ຍັງມີຄ່ານ້ຳຄ່າໄຟ ໜີ້ສິນຊື້ຢູ່ຊື້ກິນ ແລ້ວກໍຊື້ນົມໃຫ້ລູກ ຍັງໜີ້ໂຄລາວ ກູຄ້າງຄ່າງວດເຂົາມານີ້ສອງງວດແລ້ວ. ກູອາຍ ເວົ້າໄປກໍຢາກອາຍ ເອົາຈັ່ງຊີ້ ໃຜໃຊ້ໜີ້ໂຄລາວໝົດລະອອກໄປ. ດຽວ ບັກບຸນຕັນ ມຶງຈ່າຍໝົດແຕ່ຍາມໃດ? ຂ້ອຍຂາຍດິນມູນອີ່ແມ່ກັບຄຳທີ່ແມ່ເຖົ້າເອົາໃຫ້ເມຍໄປຈ່າຍໝົດແລ້ວ. ເອີ ພວກຂາຍມູນພໍ່ແມ່ກິນ ຊີວິດສູບໍ່ມີທາງຈະເລີນ. ແຕ່ຕອນນີ້ເຮົາຂາຍຫຍັງໄດ້ເຮົາກໍຄວນຂາຍ. ພວກນີ້ແຫຼະຄູນສູຮີບອອກໄປ. ໄປຖ້າແມ່ສູຢູ່ ຫາຕາຕຸ່ມມອງສູຍ່າງ. ຖ້າກູເດ້ ໃຫ້ກູໄປນຳເດ້ສູ. ດຽວ ບັກບຸນເຖິງ ກູຮູ້ວ່າມຶງຍັງຈ່າຍບໍ່ເບິດ. ເອົ້າ ມຶງຮູ້ໄດ້ຈັ່ງໃດ? ອາຍເດ້ກູບັດນີ້ ກັບມານັ່ງເມາະໆແມະໆ.